ບັນດາທ່ານເຄີຍຍິນລະບໍ່ ຕຳນານກ່ຽວກັບຜີກອງກອຍ, ຜີຍອດຫວາຍ ຫຼືວ່າຜີຍາຫວາຍ ແລະກະຜີຖັງເຢິງ? ຖ້າບໍ່ທັນໄດ້ຟັງ ມື້ນີ້ຂ້ອຍຈະມາເລົ່າແບບລະອຽດໃຫ້ຟັງເລີຍ ກ່ຽວກັບຕຳນານທັງສາມຜີນີ້ ແລະກະໃຫ້ບັນດາທ່ານທີ່ວ່າເຄີຍເຂົ້າໄປນອນພູນອນປ່າ ມັກຫາຢູ່ຫາກິນນັ້ນ ໄດ້ຟັງເອົາໄວ້ ເພື່ອເປັນບົດຮຽນບາງອັນເນາະ. ຄືເຮົາຮູ້ເນາະ ເລື່ອງການເຂົ້າປ່າ, ປ່າກໍມີກົດຂອງປ່າ, ບ້ານເມືອງກໍມີກົດຂອງບ້ານເມືອງ. ຄັນວ່າເລື່ອງໂລກມະນຸດ ມັນກໍມີຂັ້ນຂອງລັດຖະບານ, ເຈົ້າເມືອງ, ເຈົ້າແຂວງ ແລ້ວກໍບ້ານ. ບັດນີ້ຄັນວ່າໂລກຂອງທາງທີ່ວ່າເຮົາບໍ່ເຫັນເນາະ, ສິ່ງລຶກລັບຫັ້ນກໍຄືທາງເທວະດາ, ເຈົ້າແມ່ທໍລະນີ ແລ້ວກໍເຈົ້າຖິ່ນເຈົ້າຖານເນາະ. ການເຂົ້າປ່າເນາະ, ການເຂົ້າປ່າມັນມີລະບຽບ, ມັນມີກົດຂອງມັນຢູ່ແລ້ວເນາະ, ແຕ່ຂ້ອຍຊິມາລັດຕັດຕອນໃຫ້ເນາະ. ເລື່ອງຄວາມດີ, ເລື່ອງຄວາມຖະໜອມຖ່ອມຕົນ ຫຼືວ່າຄວາມທີ່ວ່າບໍ່ລົບຫຼູ່ນີ້ ຖືວ່າສຳຄັນທີ່ສຸດ. ໃນຫັ້ນເນາະ ຖ້າເຮົາເຂົ້ານອນປ່າເນາະ ອັນເບື້ອງຕົ້ນມັນຫັ້ນນະ ຖ້າວ່າເຮົາໄດ້ອັນກິນອັນຢູ່ມາເນາະ ປະເພດວ່າການຈີ່ ເຊັ່ນວ່າກະປູ ເຮົາຈີ່ໄດ້ເນາະ ຈີ່ໄດ້ ແຕ່ວ່າເຮົາບໍ່ໃຫ້ເອົາອອກມາແລ້ວມາຍ້ອງໃສ່ດົ້ນຟືນ ຈີ່ມາແລ້ວກໍກິນເລີຍ. ຫຼືວ່າການໄປຕັດຟືນເນາະ ຕັດຟືນມາດັງໄຟຫັ້ນນະ ເພາະເຮົາກໍຕັດໃຫ້ມັນຂາດຄັກແນ່ ແລ້ວເຮົາກໍເອົາຂຶ້ນມາແບກ ບໍ່ໃຫ້ລາກ ແລ້ວກໍບໍ່ໃຫ້ເອົາຕີນທີ່ວ່າກຳລັງຊິຂາດ ແລ້ວເອົາຕີນຢຽບ ອັນນີ້ກໍຜິດ. ອັນທີສາມມາ ເວລາທີ່ເຮົາໄປຕັດໄມ້ມາເຮັດຕູບ ມາເຮັດບ່ອນເຮົານອນຫັ້ນນະ ເຮົາກໍຕ້ອງແບກເອົາ ບໍ່ໃຫ້ເຮັດວ່າລາກມາເນາະ. ອັນນີ້ຖືວ່າເບື້ອງຕົ້ນໃນການເຮັດຜິດພາດເນາະ ອັນນີ້ເນາະ. ບັດນີ້ຖ້າວ່າເຮົາເຮັດຜິດພາດຜິດກົດມາແລ້ວເນາະ ມັນຕ້ອງມີບັນຫາເກີດຂຶ້ນ. ແຕ່ທີ່ສຳຄັນກໍຢ່າລືມຂອບເຈົ້າຖິ່ນເຈົ້າຖານເຮົາ, ບ່ອນໃດເຮົາໄປໃສເຮົາຕ້ອງໄດ້ຂອບ, ໄປໃສເຮົາຕ້ອງໄດ້ຂອບ, ບໍ່ວ່າໂລກມະນຸດ ຫຼືວ່າໂລກຂອງປ່າເນາະ ຕ້ອງໄດ້ຂອບ. ບັດນີ້ຖ້າວ່າເຮົາເຮັດຜິດມາແລ້ວເນາະ ຂ້ອຍຊິເລົ່າໃຫ້ຟັງວ່າມັນມີເນາະ ສາມອັນທີ່ວ່າເຮົາມັກພົບເຈີ ກໍຄື ໜຶ່ງ ເຈົ້າຖິ່ນເຈົ້າຖານ ເຮັດໃຫ້ເຮົາຫຼົງປ່າຫຼົງພູ ອັນຕະລາຍຕ່າງໆ. ສອງມາ ຜີກອງກອຍເນາະ, ສາມ ຜີຍອດຫວາຍ ຫຼືວ່າຜີຍາຫວາຍ, ສີ່ ລະຜີຖັງເຢິງ ທີ່ເຮົາເຄີຍພົບ ແລະ ຕຳນານເລົ່າມາເນາະ. ຖືວ່າການຜິດກັນນີ້ເນາະ ກໍຄືຜີກອງກອຍ. ກອງກອຍນີ້ ຖ້າເຮົາເຮັດຜິດມານີ້ ກາງຄືນມາມັນຈະມາໂລດເນາະ, ມັນຈະມາໂລດ ເພາະວ່າຜີກອງກອຍນີ້ມັນອາໄສຢູ່ປ່າດົງດິບເດີ, ດົງດິບດົງໃຫຍ່ ແລ້ວກະແຄມແມ່ນ້ຳ ຜີກອງກອຍ. ແຕ່ສຽງທີ່ມັນມານີ້ ມັນຈະຮ້ອງເປັນກອງກອຍ ກອງກອຍ, ແຕ່ໃຫ້ທ່ານແຍກແຍະໄດ້ກໍຄືນົກກໍມີຊະນິດໜຶ່ງທີ່ວ່າຮ້ອງແບບກອງກອຍ ກອງກອຍ. ແຕ່ຂ້ອຍຊິມາໃຫ້ຮູ້ວ່າ ຖ້າວ່າຜີກອງກອຍແທ້ ມັນຮ້ອງກອງກອຍ ກອງກອຍ ມັນຈະເຢັນເຂົ້າຮອດກະດູກເຈົ້າພຸ້ນເນາະ, ຢ້ານ ຂົນໜາວລຸກ. ແລະ ສອງມານີ້ ມັນຮ້ອງກອງກອຍ ກອງກອຍນະ ແຜ່ນດິນຈະສະໜັ່ນເລີຍ ຣືດໆ ແບບລົດໂລທາງເລີຍ. ອັນນີ້ຖືວ່າຜີກອງກອຍ. ແລ້ວຖ້າວ່າເຮົາພົບແນວຫັ້ນແລ້ວນະ ວິທີເຮົາເຮັດແນວໃດ? ເຮົາຕ້ອງໄດ້ເອີ້ນຂອບຢູ່ແລ້ວເນາະ, ເອີ້ນຂອບວ່າເຮົາມາຜິດແລ້ວ ຂໍໂທດຂໍອະໄພເຈົ້າຖິ່ນເຈົ້າຖານ, ອະໄພໃຫ້ລູກໃຫ້ຫຼານ. ອັນນີ້ເຮົາຕ້ອງໄດ້ເວົ້າຢູ່ໃສ ເຮົາຕ້ອງໄດ້ເຮັດຄວາມດີນຳເພິ່ນ. ແຕ່ທີ່ວ່າພົບແນວຫັ້ນແລ້ວນະ ຫ້າມນອນເດັດຂາດເດີ, ຫ້າມນອນເດັດຂາດ. ເຮົາຕ້ອງສັງເກດເບິ່ງບໍລິເວນຫັ້ນ ເພາະວ່າໄຊຂອງຄົນເຮົານີ້ປະມານ 3 ແມັດ ແລ້ວມັນຈະມາອ້ອມຢູ່ແຖວຫັ້ນ. ຖ້າວ່າມັນໄປຖອຍດົ້ນຟືນຫັ້ນ ເຮົາຕ້ອງໄປຍາດເອົາໃຫ້ໄດ້. ການຖອຍດົ້ນຟືນຂອງມັນຫັ້ນນະ ມັນການຖອນໄຊຂອງຄົນຜູ້ໃດຜູ້ໜຶ່ງຢູ່ໃນກຸ່ມເຮົາໄປຫາກິນເນາະ. ເຮົາຕ້ອງໄດ້ເຝົ້າລະ ເຝົ້າເບິ່ງ ຖ້າມັນມາດຶງ ບໍ່ວ່າດົ້ນຟືນ ບໍ່ວ່າໄມ້ແຖວອ້ອມຂ້າງໄລຍະ 3 ແມັດທີ່ເຮົາຢູ່ ນັ້ນສະແດງວ່າການດຶງໄຊ ຖ້າເຮົາບໍ່ໄປຍາດເອົາມັນຊະນະກັບມັນຫັ້ນນະ ໃນກຸ່ມຫັ້ນ ຫຼືວ່າເຮົາຜູ້ດຽວໄປ ຕ້ອງມີຜູ້ໜຶ່ງທີ່ວ່າໄຊອອກຈາກຮູກົ້ນ ຫຼືວ່າຮູທະວານ ແລ້ວກໍຕາຍ. ອັນນີ້ແມ່ນຕຳນານຂອງຜີກອງກອຍ ທີ່ວ່າມັນພົບມັນເຈີ ແລ້ວເຮົາຕ້ອງໄດ້ຢ້ານ ຕ້ອງໄດ້ລະວັງແບບນີ້ ທີ່ສຳຄັນບໍ່ໃຫ້ຜິດເພິ່ນເນາະ. ບັດນີ້ຜີຍາຫວາຍ ຜີຍາຫວາຍ ຫຼືວ່າຜີຍອດຫວາຍ ໂຕນີ້ກໍຄືກັນ ເລື່ອງການຜິດກົດຂອງປ່າກໍແບບດຽວຂອງກັນເລີຍເນາະ, ແຕ່ມັນຈະມີລິດເດດຫຼາຍໂຕນີ້ເດີ. ທີ່ເຮົາສັງເກດເຫັນກໍຄືວ່າເຮົາໄປປ່ານະ ສັງເກດມາເລີຍເນາະ, ເຄີຍເຫັນເນາະ ຍອດບຸນ ຍອດຕາວ ຫຼືວ່າຍອດຫວາຍ ຜີໂຕນີ້ມັນຈະໄປກິນຢູ່ເທິງພຸ້ນເນາະ, ມັນຈະແບບ ມັນຍັງເປັນເຄືອຢູ່ ແຕ່ມັນໄປກິນຍອດມັນເທິງ ມັນໄປດູດກິນ ເຫັນບໍ່ ນ້ຳມັນ ປໍ ຜີນ້ຳນະ ນ້ຳຍອດບຸນຍອດຫວາຍຫັ້ນນະ ເຮົາໄປແຕະບໍ່ໄດ້ ແຕ່ວ່າມັນເອົາປາກນີ້ດູດກິນເລີຍ ດຶງກິນເລີຍເນາະ. ບັດນີ້ເຂົາຈະເວົ້າໃຫ້ຟັງວ່າຄວາມມັນມີລິດເດດຂອງມັນເດີ ມັນມາເດີ ມັນຈະເຮັດ ມັນຮູດໃບໄມ້ ຮູດໃບໄມ້ນີ້ມັນຈະສະໄປເລີຍ ສະໄປເລີຍ ແຕ່ມັນເປັນກ້ອນຫີນ ບຶງຄັງ ບຶງຄັງ ຄຶງຄັງ ຫຼືວ່າເປັນໝາກໄມ້ໃຫຍ່ໆ ແຕ່ວ່າເຮົາສັງເກດເບິ່ງບໍ່ເຫັນຫຍັງ ເບິ່ງເຮົາເຫັນມັນຊິທະລຸເບິ່ງເທິງຟ້ານີ້ ມັນເຮັດແຮງອອກມາເນາະ. ອັນທີສອງ ອັນທີໜຶ່ງ ອັນທີສອງມານີ້ ຕົ້ນໄມ້ນີ້ຈະລົ້ມ ບໍ່ເວົ້າເລີຍ ຈັກລົ້ມຈັກຫຍັງເນາະ ມັນເຮັດພາລົມມາຫັ້ນນະ ແລ້ວຫັກໄມ້ຕຸ່ມຕາມ ຕຸ່ມຕາມ ຕຸ່ມຕາມ ຄືວ່າໝຸນໝົດຕົ້ນໄມ້ ແຕ່ວ່າບໍ່ໄດ້ມີຫຍັງເກີດຂຶ້ນ ແຕ່ວ່າອຳນາດຂອງມັນເຮັດແນວຫັ້ນ. ອັນທີສາມມານີ້ ຍອດໄມ້ນີ້ກົງເຂົ້າຫາກັນ ບໍ່ວ່າຈະເປັນໄມ້ຍຸງໄມ້ຍາງ ຄືກັບພາລົມ ແລ້ວອັນໄມ້ໄຜ່ກ້ອງໄປຫາກັນ ເນີງໄປເນີງມາ ເນາະ ແລ້ວສຽງຮ້ອງຂອງມັນ ມັນເຮັດອິວອິວ ຄືເຮົາຄົນເຮົາມ່ວນນີ້ເດ້. ຜີຍ່າຫວາຍທີ່ມັນໄປໃສມັນຮ້ອງລັກສະນະນີ້ ຜີຍ່າຫວາຍນີ້ນະ. ແຕ່ວິທີທີ່ວ່າແກ້ສະເພາະໜ້າ ທີ່ວ່າເຮົາຄອບ ແຕ່ວ່າຄວາມດີກໍຕ້ອງໄດ້ຄອບຢູ່ແລ້ວ ຄອບເພິ່ນຫັ້ນນະ ແຕ່ວ່າເຮົາກໍຕ້ອງໄດ້ແກ້ເພື່ອໃຫ້ເຮົາໄດ້ໜີທັນ ກໍຄືດັງໄຟຂຶ້ນແຮງໆ ແລ້ວກໍເອົາເກືອໃສ່ ຖິ້ມໃສ່ ເອົາໝາກເຜັດຖິ້ມໃສ່ ຫຼືວ່າເອົາຫົວສີໄຄຖິ້ມໃສ່ເນາະ ແລ້ວກໍໜີ ແລ້ວກໍຄອບເພິ່ນ. ຄັນວ່າສະຫງົບສະຫງຽບຢູ່ ເຮົາກໍຢູ່ນຳເພິ່ນໄດ້. ຖ້າຍັງສືບຕໍ່ໜັກຢູ່ ກໍມີແຕ່ໜີ ຍ້າຍອອກຈາກຫັ້ນ. ແລ້ວມັນກໍຮູ້ສຳລິດແປງເດດ ກໍຄືໂຕນີ້ມັນເຮັດໄດ້ໝົດ ໂຕນີ້ເຮັດຄືເປັນໂຕລິງເນາະ ເຮັດເປັນຄືໂຕລິງເດີ ຜີຍ່າຫວາຍເດີ ໂຕລິງວ່າເຮັດຫຍັງກໍໄດ້ໝົດ ໂຕນີ້ນະ. ເຫັນບໍ່ເນາະ ນາຍພານຜ່ານມາເຄີຍເຫັນຫັ້ນນະ ແບບເຮົາເຫັນໂຕລິງເນາະ ເຫັນລິງນີ້ ເຫັນຢູ່ໃກ້ໆນີ້ ຄັນຍິງຮອດສອງບາດນີ້ບໍ່ຖືກນີ້ ໃຫ້ຄິດເອົາໄວ້ໂລດວ່າແມ່ນໂຕຜີຍ່າຫວາຍ ຄ້ຽວໜີໂລດ. ເພາະວ່າໃນໄລຍະ ໃນລະຫວ່າງທີ່ເຈົ້າຍິງໂຕຢູ່ຫັ້ນນະ ຕົ້ມໆຢູ່ຫັ້ນນະ ຍິງແຕກ ບາງເທື່ອກໍແຕກ ບາງເທື່ອກໍບໍ່ແຕກເນາະ ບາງເທື່ອກໍແຕກ ບາງເທື່ອກໍບໍ່ແຕກ ແຕ່ມັນຢູ່ເທິງຫົວເຮົານີ້ ມັນຢູ່ພີ້ ມັນກະກຽມຊິຫັກຄໍເຈົ້າຢູ່ພີ້ ມັນກະກຽມຊິເຮັດໃຫ້ເຮົາຢູ່ພີ້ ຄັນເຮົາຍິງມັນຢູ່ພີ້ນະ. ເພາະວ່າເຮົາຍິງເງົາມັນຊື່ໆ. ກັນກໍລະນີທີ່ວ່າຜູ້ໜຶ່ງທີ່ວ່າໄປທາງພຸ້ນເນາະ ມັນບໍ່ເຫັນເຮົານະ ແມ່ນຢູ່ເຮົາຍິງພີ້ນະ ແຕ່ວ່າຄົນທີ່ວ່າຢູ່ພຸ້ນເຫັນນະ ມັນຢູ່ນີ້ໃດ໋ ອັນສຳລັບຜີຍ່າຫວາຍນີ້ໃດ໋ ມັນຢູ່ແປະກັບເຮົານີ້ໃດ໋. ອັນນີ້ແມ່ນເປັນລິດເດດຂອງມັນ ອັນນີ້ເນາະ. ຄັນເຮົາໄປເຫັນລິງເຫັນຫຍັງທີ່ວ່າມັນຜິດປົກກະຕິ ລິງໃຫ້ເບິ່ງໂລດ ລິງແບບລັກສະນະວ່າ ຜົມແດງໆ ແບບມັນຄືລິງຫຍັງເຂົາເອີ້ນນະ ລິງກໍລິລາບໍ ບໍ່ແມ່ນ ບໍ່ແມ່ນ ແບບບາບູນບໍ ເລີຍແບບອັນໃດ ຖືວ່າລິງເຮົາເຫັນຢູ່ນຳສາລະຄະດີ ມັນເປັນລັກສະນະຫັ້ນ ຂາຍາວໆ ຕົວຂາແດງ ແບບລັກສະນະນີ້. ອັນນີ້ແມ່ນຜີຍ່າຫວາຍເດີເຈົ້າເອີຍເດີ ຜີຍ່າຫວາຍອັນນີ້ນະ. ອັນຕະລາຍເດ້ໂຕນີ້ກໍໄດ້ເນາະ ແຕ່ວ່າເຮົາເຂົ້າປ່າໄປແລ້ວ ມັກຄວາມດີໝົດ ບໍ່ວ່າຄົນບໍ່ວ່າຜີເນາະ. ຜີກໍເຮົາກໍໄປຄອບເພິ່ນລະອຽດ ໄປຂໍເພິ່ງພາອາໄສ ໄປຫາຢູ່ຫາກິນ ເພິ່ນກໍບໍ່ເຮັດຫຍັງໃຫ້ເຮົາ. ບັດນີ້ແລ້ວໂຕນີ້ລະ ບັດນີ້ວ່າຜີຖັງເຢິງ ຜີຖັງເຢິງນີ້ທີ່ເຮົາເຄີຍຍິນບໍ່ເນາະ ເຄີຍເຫັນບໍ່ຕຳນານ ຫຼືວ່າຄົນທີ່ເຄີຍ ເຮົາເຄີຍຮູ້ທີ່ວ່າອັນບັ້ງໄມ້ຫົກ ບັ້ງໄມ້ຫົກໃຫຍ່ໆນະ ມັນ ອັນຜີໂຕນີ້ມັນໄປ ມັນເຮັດຕຶງ ທຶງ ທຶງໄປ ບໍ່ຕ່າງຫຍັງກັບໄມ້ຫົກໃຫຍ່ໆ ທີ່ວ່າແຕ່ກີ້ເຮົາເອົາມາເຮັດບັ້ງປາແດກ ຫຼືວ່າເຮັດບ່ອນສູບນ້ຳຫັ້ນນະ ເອົາຖັງລົງດິນ ເປັນລັກສະນະນີ້ແຫຼະ. ແຕ່ວ່າຜີໂຕນີ້ມັນສະຫງົບ ມັກສະຫງົບທີ່ສຸດເດີ ຜີຖັງເຢິງເດີ ມັນຈະບໍ່ໄດ້ວຸ່ນວາຍກັບໃຜ ຖ້າບໍ່ຜິດມັນແທ້ໆ. ລັກສະນະວ່າຄືຄົນບໍ່ມັກປາກເນາະ ບໍ່ມັກປາກ ແຕ່ວ່າຕີນມັນໃຫຍ່ ຕີນມັນສ່ຳກັບຕີນຕົວຊ້າງພີ້ ມັນຍອກໆໄປ. ໂຕນີ້ແມ່ນຖ້າວ່າເຮົາໄປເຫັນມັນຫັ້ນນະ ຖ້າວ່າມັນອວາຍຫຼັງໃສ່ເຮົານະ ໝາຍຄວາມວ່າມັນເຫັນເຮົາແລ້ວ ເພາະວ່າຕາມັນຢູ່ທາງງ່ອນດົນເດີ ຜີໂຕນີ້ເດີເນາະ. ຄັນເຮົາເຫັນມັນ ເຮົາຕ້ອງໄດ້ຄອບເປັນຫຍັງມັນ ເວົ້າຄວາມດີນະ ຄັນບໍ່ເຮັດ ຄັນມັນບໍ່ຜິດມັນແທ້ໆ ມັນຈະບໍ່ເຮັດໃຫ້ ແຕ່ວ່າເຮັດໃຫ້ນີ້ມັນຈະກ້ອມໄປ ຜີໂຕນີ້ເດີ ມັນຈະກ້ອມໄປ ກ້ອມໄປເຮັດໃຫ້ເຮົາລະຈັບແຂນເຮົາໄວ້ ຜີຖັງເຢິງຈັບແຂນເຮົາໄວ້. ຄັນວ່າມັນເຖິງຂັ້ນຫັ້ນຈັບແຂນເຮົາໄວ້ ເຮົາບໍ່ຕ້ອງຕົກຕະລຶງ ເຮົາບໍ່ຕ້ອງໄປດີ້ນ ດີ້ນບໍ່ຫຼຸດດອກ ເພາະວ່າມັນເປັນຜີ ອຳນາດຂອງຜີ ມັນດີ້ນບໍ່ຫຼຸດເດັດຂາດ ແລະມັນນຳໄດ້ໝົດ ມັນຈັບໄດ້ເຮົາແລ້ວນະ ສຳລັບຜີຖັງເຢິງຫັ້ນນະ. ເຮົາຕ້ອງຊອກ ບໍ່ໃຫ້ມັນຈັບສອງມືເນາະ ພະຍາຍາມທີ່ວ່າໃຫ້ມັນຍື່ນໃຫ້ມັນ ຈຳເປັນແຫຼະ ຄັນມັນມາເຮົາໜີບໍ່ລ່ອນມັນດອກ ໜີບໍ່ຄ່ອຍມັນດອກ ຈຳເປັນໄດ້ຍື່ນໃຫ້ມັນຈັບມືເຮົາ ຈັບມືເຮົາ ແລ້ວມືດ້ານໜຶ່ງເຮົາກໍຊອກເອົາໄມ້ຫຍັງມາປ່ຽນ ເພາະວ່າຫຼັງຈາກທີ່ມັນຈັບໄດ້ຄົນແລ້ວນະ ມັນດີໃຈ ເພາະວ່າມັນຈະຖ້າຮອດຕາເວັນຕົກ ແລ້ວມັນຈັ່ງເຮັດໃຫ້ຄົນ ແລ້ວມັນເອົາປາກມັນ ປາກມັນຍາວເຕື້ອຍພີ້ເນາະ ມັນເອົາປາກມັນເຂົ້າມາປົກຕາ ແລ້ວມັນຈັບແຂນເຮົາໄວ້ຫັ້ນນະ ກໍຊອກວັດຖຸຫຍັງມາຕ່າງໆ ມາຄ່ອຍແຫຍ່ໆໆເຂົ້າ ແລ້ວຄ່ອຍເອົາມືເຮົາອອກ ແລ້ວຈັ່ງຄ່ອຍໂຕນີ້ເດີ. ສຳລັບອັນນີ້ຖືວ່າແມ່ນເປັນສາມອັນທີ່ວ່າຂ້ອຍເລົ່າໃຫ້ຟັງກ່ຽວກັບຜີກອງກ້ອຍ ຜີຍ່າຫວາຍ ແລ້ວກໍຜີຖັງເຢິງເນາະ. ບັດນີ້ຖ້າວ່າເຮົາໄປເຮັດຜິດກົດຂອງປ່າຫັ້ນນະ ຮ້າຍແຮງເດ້ເຈົ້າເອີຍເນາະ ເຮັດໃຫ້ເຮົາຫຼົງປ່າ ຫຼືວ່າເຮັດຫຼາຍອັນຫຼາຍແນວໃຫ້ເຮົາ ຖືວ່າຜິດກົດຂອງປ່ານີ້ກໍສ່ຳກັບຜິດບ້ານຜິດເມືອງເນາະ. ດັ່ງນັ້ນທີ່ເຮົາເຂົ້າໄປໃສກໍຕາມ ເຮົາຕ້ອງມີຄວາມເຄົາລົບ ແລະກໍຢຳເກງເລື່ອງເຈົ້າປ່າເຈົ້າເຂົາ ເພາະວ່າເລື່ອງຫຼົງປ່ານີ້ຂ້ອຍເຄີຍຫຼົງມາເດີ ຂ້ອຍເຄີຍເລົ່າໃນຄລິບກ່ອນໆຫັ້ນເນາະ. ອັນນີ້ຖືວ່າຂ້ອຍຄືວ່າຂ້ອຍຟັງຫັ້ນແຫຼະ ຂ້ອຍເຮັດຜິດກົດຂອງປ່າເນາະ ຄືຂ້ອຍເວົ້າຫັ້ນ ອັນຊອກມາແລ້ວບາງເທື່ອ ອັນມັນເປັນບ້ານຮ້າງ ແລ້ວເພິ່ນເຫັນຂ້ອຍ ແລ້ວເພິ່ນຈະເອົາຂ້ອຍໄປອິນໄປທ່ຽວ ອັນນີ້ກໍເປັນໄປໄດ້ ແຕ່ສຸດທ້າຍຂ້ອຍກໍກັບມາໄດ້ເນາະ. ຖືວ່າຕຳນານຂອງຜີຍອດຫວາຍ ຜີກອງກ້ອຍ ແລ້ວກໍຜີຖັງເຢິງນີ້ ຖືວ່າເລົ່າມາຮອດນີ້ກໍຖືວ່າໝົດເນາະ. ບັນດາທ່ານໃຫ້ເອົາໄປພິຈາລະນາເບິ່ງເນາະ ເພາະວ່າຂ້ອຍຍັງມີຫຼາຍເລື່ອງຫຼາຍນິທານເນາະ ບໍ່ວ່າຈະເປັນຂວັນຜາຜ່າບໍ ຫຼືວ່າຕ່າງໆນານາ ຂ້ອຍມີຫຼາຍເນາະ ຂ້ອຍຈະມາຄ່ອຍທະຍອຍເລົ່າໃຫ້ບັນດາທ່ານໄດ້ຟັງເນາະ. ແຕ່ ຕ່ວ່າຂ້ອຍ ປັດຈຸບັນນີ້ຂ້ອຍໄດ້ຂາຍໂປຣຕີນອາໂວຄາໂດ. ໂປຣຕີນໂຕນີ້ຖືວ່າຜະລິດຈາກພືດອໍແກນິກ 100% ບໍ່ມີນ້ຳຕານ ບໍ່ມີຄຣີມທຽມ ໃຜກິນໃຊ້ສຸຂະພາບດີ ໄຂມັນລີນອອກເນາະ. ຢ່າລືມອຸດໜູນສົ່ງເສີມ ຊື້ຊ່ອຍຄຳພຸດຜູ້ລະກ່ອງ ຜູ້ລະສອງກ່ອງ ເອົາໄປກິນ ເພື່ອໃຫ້ສຸຂະພາບແຂງແຮງ ແລະ ຕິດຕາມຟັງການເລົ່ານິທານ ເລົ່າພື້ນທີ່ພົບໃນຊີວິດຈິງໃນສະໄໝນີ້ ໃຫ້ບັນດາທ່ານໄດ້ຟັງ ເພື່ອລະນຶກເຖິງຄວາມຫຼັງທີ່ຜ່ານມາເນາະ. ສຳລັບຄລິບນີ້ຂໍຂອບໃຈ.